ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ຕອນນີ້ຢູ່ໃນວຽງຈັນຄືເກົ່າ ອີກສອງມື້ຊິກັບຝຣັ່ງເສດແລ້ວທຸກຄົນ. ກໍຄືວ່າຫັ້ນແຫຼະ ມື້ນີ້ສາວຕິບບໍ່ໄປໃສ ກໍຄືວ່າເຫຼືອອີກສອງສາມມື້ຊິກັບ ຊິບໍ່ມີ holiday ຊິ finish holiday ແລ້ວ. ກໍເລີຍວ່າສາວຕິບກັບຜົວກໍເລີຍຕົກລົງກັນ ໂອເຄ ຕັ້ງແຕ່ນີ້ໄປລະ ຕັ້ງແຕ່ມື້ນີ້ຈົນຮອດມື້ກັບຝຣັ່ງເສດ ເຈົ້າກັບລູກຊາຍໄປໃສກໍໄປ ໄປຫຼິ້ນຢູ່ນອກ ຂ້ອຍກັບລູກສາວຊິຢູ່ນີ້ບໍ່ໄປໃສ. ຖ້າວ່າອາກາດຮ້ອນຊິລົງອາບນ້ຳຫຼິ້ນ ແລ້ວກໍຊື້ອາຫານມາກິນ ເພາະວ່າສາວຕິກ ອາຫານລະ ສຳລັບສາວຕິກເລື່ອງກິນເລື່ອງໃຫຍ່ຊີ້ນະ ກໍບໍ່ ສາວຕິກຢາກກິນໝົດທຸກຢ່າງ ຢາກລອງໝົດທຸກຢ່າງ. ກໍຄືຕັ້ງແຕ່ທີ່ສາວຕິກມາທ່ຽວຢູ່ນີ້ໄດ້ເດືອນປາຍລະ ເດືອນເຄິ່ງລະເດ້ ສາວຕິກກິນແບບບໍ່ຊ້ຳກັນທຸກຄົນ ກິນຕະຫຼອດ ຕຳ ໂອເຄ ຕຳ ແຕ່ບໍ່ແມ່ນຕຳຄືກັນຊີ້ ສາວຕິກກິນຕະຫຼອດ ກິນທຸກຢ່າງທີ່ມັກເລີຍ. ກໍອັນນີ້ກໍສາມມື້ຍັງເຫຼືອຄືກັນ ສາວຕິກກໍຊິຢູ່ບ້ານນອນ ແລ້ວກໍຊິສັ່ງມາກິນ ຊິສັ່ງມາກິນຫັ້ນແຫຼະ. ອັນນີ້ແຫຼະເປັນວ່າກ່ອງດຽວ ວ່າກໍດຽວກໍຊິໝົດແລ້ວເດ້ ກັບໄປຝຣັ່ງເສດແລ້ວກໍອີ່ຫຍັງກໍບໍ່ມີຢູ່ພຸ້ນ ອີ່ຫຍັງກໍບໍ່ມີ ບໍ່ມີທີ່ເຮົາຢາກກິນນະຊີ້ນະ ອາຫານແບບບ້ານໆເຮົານະ ມັນຫາຍາກ. ແຕ່ເຄວິນກໍເຂົ້າໃຈ ເຄວິນກໍເຂົ້າໃຈສາວຕິກ ກິນໄວ້ ເຈົ້າມີຫຍັງກິນ ແລ້ວເຄວິນກໍບອກ ເຈົ້າມີຫຍັງຊິຊື້ໄປ ກໍຊື້ໄປພຸ້ນນະ ວ່າຊັ້ນ ເຄວິນນະ. ແຕ່ສາວຕິກບໍ່ຊື້ດອກ ເພາະສາວຕິກເປັນຄົນບໍ່ໄດ້ພິລຶກ ຊຸມື້ນີ້ສາວຕິກປັບຕົວໄດ້ລະ. ກໍເຫັນບໍ່ ເວລາສາວຕິກກັບມາລາວລະ ກິນຫຍັງກໍກິນຢູ່ ແຕ່ກໍແບບກໍບໍ່ໄດ້ແຊບພິລຶກພິໂລຊີ້ນະທຸກຄົນ ກິນກໍໄດ້ ບໍ່ກິນກໍໄດ້ຊີ້ນະ. ຊຸມື້ສາວຕິກລອງສັ່ງອີ່ຫຍັງທີ່ແປກໆ ອີ່ຫຍັງທີ່ແບບບໍ່ເຄີຍກິນວ່າຊັ້ນ ແລ້ວກໍມັນບໍ່ມີຢູ່ຝຣັ່ງເສດຫັ້ນແຫຼະ. ມື້ນີ້ມາຟອຍກໍຄືວ່າທຸກຄົນ ມີຫຼາຍຄົນເນາະ ຢາກຮູ້ວ່າອີ່ຫຍັງ ມີຫຼາຍຜູ້ສາວແຫຼະນະ ສາວຕິກກໍຊິເລັດເຫັນຫຼາຍຄອມເມັນ ບໍ່ວ່າຢູ່ຊ່ອງເມຍຝຣັ່ງ ຢູ່ຫຍັງ ຢູ່ໃສ ຢູ່ຕາມເຟສບຸກ ຢູ່ຕາມຕິກຕັອກ ສ່ວນຫຼາຍຊິມີຜູ້ຍິງມາຖາມວ່າ ຜູ້ຊາຍຕ່າງປະເທດລະເຂົາເທກແຄ ເຮົາຊິເບິ່ງຈັ່ງໃດວ່າຜູ້ຊາຍ ເຮົາຊິຮູ້ໄດ້ຈັ່ງໃດວ່າຜູ້ຊາຍຝຣັ່ງ ຜູ້ບ່າວຝຣັ່ງລະເຂົາຈິງຈັງກັບເຮົາ ແລ້ວກະຢາກຮູ້ວ່າເຂົາເທກແຄທີ່ໄດ້ດີປານໃດ ຈັ່ງຊີ້ນະເນາະ. ມີຫຼາຍຄົນ ມີຜູ້ສາວກັບຄົນທີ່ ກໍເວົ້າຫຼາຍຄົນກໍບໍ່ໄດ້ ບາງຄົນວ່າຊັ້ນຊະ ເພາະວ່າບາງຄົນທີ່ສົນໃຈຢາກເປັນເມຍຝຣັ່ງວ່າຊັ້ນຊະ. ສາວຕິກກໍເລີຍຢາກມາເວົ້າໃນມຸມມອງຂອງສາວຕິກ ຊິມາເວົ້າຕົວຢ່າງຜົວຂອງສາວຕິກນີ້ນະ. ອັນນີ້ເວົ້າງ່າຍໆ ເຫດຜົນງ່າຍໆ ຜົວຂອງສາວຕິກອັນນີ້ນະ ກໍຄືຄວາມສະເໝີຕົ້ນສະເໝີປາຍຂອງຜົວສາວຕິກນະ ສະເໝີຕົ້ນສະເໝີປາຍເລີຍນະທຸກຄົນ. ເລື່ອງນັ້ນຖືວ່າຊິຜິດກັນຕະຫຼອດ ຜິດກັນແຕ່ເລື່ອງບໍ່ເປັນເລື່ອງ ແຕ່ຄວາມໃສ່ໃຈລາວໃສ່ໃຈເຕັມຮ້ອຍ ໃສ່ໃຈເລິກ ເຖິງວ່າຊິຮ້າຍກັນກໍໃສ່ໃຈ. ມັກຊົມລະ ລາວຮູ້ວ່າສາວຕິກມັກ ເພາະສາວຕິກຊິຈົ່ມ ແລ້ວກະມື້ທຳອິດທີ່ສາວຕິກມາຮອດໄທເນາະ ຕອນນີ້ສາວຕິກບິນຈາກຝຣັ່ງເສດມາ ມາລົງໄທ ລົງແບງກອກ ສິ່ງແລກທີ່ສາວຕິກສັ່ງກໍຄືເປັນໝາກມ່ວງ ໝາກມ່ວງອັນນີ້ ໝາກມ່ວງສົ້ມ ໝາກມ່ວງເບົາ ກັບແຈ່ວ ສາວຕິກກິນ ອັນນີ້ເປັນສິ່ງທຳອິດທີ່ສາວຕິກກິນ. ແລ້ວກະສາວຕິກກໍເລີຍເວົ້າໃຫ້ຜົວສາວຕິກຟັງ ອັນນີ້ລະເປັນສິ່ງຂ້ອຍກິນໄດ້ຕະຫຼອດ ຕື່ນມາກິນເປັນເບຣກເຟາສກໍໄດ້ ກິນຫຍັງກໍໄດ້ຊີ້ນະ. ແລ້ວຕັ້ງແຕ່ນັ້ນມາລະຜົວສາວຕິກໄປໃສລະ ເພາະວ່າຢູ່ວຽງຈັນລາວເຫັນລົດເຂົາຂາຍ ລາວກໍຊື້ມາສາວຕິກຕະຫຼອດ ຕ້ອງມີຢູ່ຕູ້ເຢັນຕະຫຼອດ. ອັນນີ້ຄືກັນ ກໍເສຍດາຍແຕ່ຫຼວງພະບາງ ຫຼວງພະບາງຊອກຍາກຫຼາຍທຸກຄົນ ຊອກຍາກ ຊອກຍາກໝາກໄມ້ນີ້. ມື້ນັ້ນໂຊກດີແຕ່ວ່າສາວຕິກມານັ່ງຢູ່ເຮືອນພັກ ລັອບບີເຮືອນພັກ ລະເຫັນລົດຂາຍໝາກໄມ້ເຂົາກາຍໄປ ລະພະນັກງານເຂົາລະສັ່ງ ລະສາວຕິກກໍເລີຍໂຊກດີໄດ້ກິນ ຖ້າຊັ້ນບໍ່ກິນ ບໍ່ໄດ້ກິນ. ມາ ໝາກສົ້ມ ສົ້ມອີ່ຫຼີ ແຕ່ມີຢາງ ຮູ້ສຶກຮ້ອນໆ ຄໍ ມັນມີຢາງ ໝາກອັນສົ້ມ ຂໍໃສ່ລະຜູ້ບ່າວຝຣັ່ງຫັ້ນແຫຼະທຸກຄົນ. ອັນນີ້ຜົວສາວຕິກ ອັນນີ້ກໍຄືຄວາມໃສ່ໃຈ ສາວຕິກອັນນີ້ບໍ່ກ້າຟັນທົງວ່າຜູ້ຊາຍຝຣັ່ງຊິຄືກັນໝົດເດ້ ເພາະວ່າຜູ້ຊາຍຝຣັ່ງມັນບໍ່ໄດ້ຄືກັນ ຄືຜູ້ຍິງເຮົານີ້ແຫຼະ ມັນກໍບໍ່ໄດ້ຄືກັນເດ້ ຜູ້ຍິງເອເຊຍເຮົາ ຜູ້ຍິງລາວເຮົາ ມັນກໍບໍ່ໄດ້ຄືກັນ. ສາວຕິກກໍເລີຍບໍ່ກ້າວ່າຄືແນວນີ້. ອັນນີ້ສາວຕິກມາເວົ້າມຸມມອງຜົວສາວຕິກ ມາອວດຜົວຊະເນາະ ກໍຄືຜົວສາວຕິກລະ ສິ່ງທີ່ຖືກໃຈສາວຕິກທີ່ສຸດກໍຄື ໜຶ່ງ ຄວາມໃສ່ໃຈ ຄວາມໃສ່ໃຈ ໃສ່ໃຈກັນແບບສະເໝີຕົ້ນສະເໝີປາຍຊີ້. ອັນນີ້ສາວຕິກຄິດວ່າຜູ້ຍິງຫຼາຍໆຄົນຢາກໄດ້ຈາກສາມີ ແລ້ວກໍຢາກໄດ້ຈາກແຟນ ຢາກໄດ້ຈາກຜູ້ເປັນຜົວຫັ້ນແຫຼະ. ແລ້ວກໍຄືກັນ ເຮົາກໍຕ້ອງຮັກສາມີຄືກັນ ເຮົາກໍຕ້ອງຮັກຜົວເຮົາຄືກັນ ເຮົາກໍຕ້ອງຮັກຄວາມໃສ່ໃຈຄືກັນ. ອັນນີ້ສາວຕິກໜ້າຈະຂາດຂໍ້ນີ້ ເພາະວ່າສາວຕິກເປັນຄົນທີ່ບໍ່ໄດ້ສະແດງອອກ ບໍ່ໄດ້ສະແດງອອກຫຼາຍຊີ້ແນະ ແລ້ວຜົວສາວຕິກ ແຕ່ລາວຮູ້ສາວຕິກ. ສາວຕິກເປັນຄົນທີ່ວ່າປາກບໍ່ຕົງກັບໃຈຈັ່ງຊີ້ນະ ເປັນຄົນທີ່ປາກແຂງໄດ້ໜ້ອຍໜຶ່ງ. ແຕ່ຫັ້ນແຫຼະ ເພາະສາວຕິກເປັນຄົນທີ່ສະເໝີຕົ້ນສະເໝີປາຍ ແລ້ວກະອັນນີ້ຮັກຄອບຄົວ ຮັກ ລາວສາມາດຂ້າໃຜກໍໄດ້ ບໍ່ວ່າຊິເຮັດຫຍັງກໍໄດ້ ເພື່ອໃຫ້ຄອບຄົວຕົວເອງ ແບບເມຍກັບລູກຊີ້ ລາວເຮັດຫຍັງກໍໄດ້. ຜູ້ໃດຊິມາ ຖ້າວ່າສົມ ເວົ້າເຫດຜົນງ່າຍໆ ຖ້າມີຄົນຊິມາກວນລູກກວນເມຍຊີ້ນະ ລາວສາມາດແບບ ບຳບຳ ເປັນຄົນເປັນແປນ ຈາກຫຼັງມືໄປໜ້າມືໄປຫຼັງມືເລີຍ ຫັ້ນແຫຼະ. ລາວສາມາດເປັນຄົນບໍ່ດີໃນຕອນອັນນັ້ນ ທາງໜ້າຂອງຄົນອື່ນ. ອາຈາຂີ້ປິ່ນໄວ້ຕອນຕູ້ໆນີ້ລະວ່າ ຈິມຸກໄປກຸດຈິປາກເລີຍ. ເພິ່ນນອນ ເພາະວ່າຢ່າໃຫ້ມາມາໄປນອນນຳ ມີແຕ່ທຳດູດຫັ້ນ. ແຕ່ມາມາຢາກເຮັດວິດີໂອໜ້ອຍໜຶ່ງ ເພາະວ່າມັນບໍ່ງ່າຍຊິເຮັດຄລິບວິດີໂອກັບລູກ ມັນເຈາະແຈະເຈາະແຈະ. ແຕ່ກະແມ່ນຢູ່ ກະແມ່ນ ດຽວກະລູກກະຊິໄປ ແຕ່ບໍ່ຮູ້ ມາລາວແລ້ວສາວຕິກຢາກເຮັດຄລິບວິດີໂອ ບໍ່ຮູ້ເປັນຫຍັງ. ສາວຕິກກະຊິໝັ່ນລອງເຮັດ ໝັ່ນແບບນີ້ ເວລາກັບໄປຝຣັ່ງເສດກະຊິລອງພະຍາຍາມເຮັດ ມື້ລະສອງຄລິບສາມຄລິບ ສາວຕິກລົງໄປຊີ້ ຢາກມາເວົ້າຫັ້ນແຫຼະ. ເພິ່ນນອນ ເຂົ້າໃຈລະ ຮັກຄອບຄົວ ຮັກຄອບຄົວຫຼາຍ. ເຫດຜົນງ່າຍໆ ກໍຄື ອັນ ເຫດຜົນງ່າຍໆ ມີສາວຕິກທຸກຢ່າງທີ່ສາວຕິກເວົ້າກ່ຽວກັບພໍ່ສາວຕິກຊິມີ example ຫຼືວ່າຕົວຢ່າງ ກໍຄືລາວຮັກຄອບຄົວຫຼາຍ ມາດາລາວປົກປ້ອງຄອບຄົວຫຼາຍຂະໜາດໃດ. ກໍຄືເອົາງ່າຍໆ ກໍຕອນນັ້ນທີ່ສາວຕິກເຮັດຄລິບເລົ່າໃຫ້ທຸກຄົນຟັງ ມີຄົນເມົາຂັບລົດອັນນຳຫຼັງອັນນີ້ ລາວມີບັນຫາຊົກຕ່ອຍກັນອັນນີ້ ກໍຄືບັນຫາຫຼັກກໍຄືລາວແບບ ຖ້າມີລູກຢູ່ໃນລົດ ມີລູກມີເມຍຢູ່ໃນລົດຈັ່ງຊີ້ນະ ຖ້າມີເມຍແດ່ກໍໂອເຄ ບໍ່ເປັນຫຍັງດອກ ແຕ່ລູກທັງສອງຄົນ ສາວຕິກຄືກັນ ຖ້າມີລູກລະ ອັນຕະລາຍ ຕ້ອງໂອເຄທີ່ສຸດ. ແຕ່ສາວຕິກກະແບບ ຕົວເອງສາວຕິກລະບໍ່ໄດ້ຂະໜາດຊິປົກປ້ອງ ແຕ່ວ່າບໍ່ປົກປ້ອງ ແຕ່ບໍ່ແມ່ນຊິໄປຊົກໄປຕ່ອຍເຂົາຊີ້ນະ. ສາວຕິກເປັນຄົນທີ່ແບບບໍ່ຢາກມີບັນຫາ ແລ້ວກໍເລີຍພະຍາຍາມບໍ່ເຂົ້າໄປໃກ້ໆບັນຫາ. ແຕ່ກົງກັນຂ້າມກັບຜົວສາວຕິກ ຜົວສາວຕິກລາວເປັນຄົນຈັ່ງຊີ້ລະ ເປັນຄົນອີ່ຫຍັງວະ ເປັນຄົນບຸ້ມ ຕົງໆ ຫັ້ນແຫຼະ ຕົງໆ. ແຕ່ມັນກໍມີຂໍ້ດີແລ້ວກໍຂໍ້ເສຍແຫຼະທຸກຄົນ. ຫັ້ນແຫຼະທຸກຄົນ ບໍ່ມີແຕ່ຜູ້ຊາຍຝຣັ່ງເນາະ ຜູ້ຊາຍກໍຄືຄົນລາວຫັ້ນແຫຼະທຸກຄົນ ກໍຄື ເວົ້າງ່າຍໆ ກໍຄືອ້າຍຄືພໍ່ເຮົານັ້ນແຫຼະ ຄືອ້າຍຄືນ້ອງຄືພໍ່ເຮົານີ້ແຫຼະ ຜູ້ຊາຍຄືກັນແຫຼະ. ແບບເຮົາເນາະ ເຮົາເປັນລູກ ເຮົາເຫັນພໍ່ຕັ້ງແຕ່ນ້ອຍ ພໍ່ເຮົາກໍມີຂໍ້ດີກັບຂໍ້ເສຍຊີ້ຄືກັນ. ບໍ່ຕ້ອງຈຳແນກວ່າຜູ້ບ່າວຝຣັ່ງຈັ່ງຊີ້ ເບິ່ງງ່າຍໆ ເບິ່ງຄືຄົນລາວຫັ້ນແຫຼະ ທຸກຄົນກໍບໍ່ຄືກັນ. ແຕ່ໂຊກດີແທ້ ໂຊກດີແຕ່ວ່າຫຍັງວະ ໂຊກດີ ໂອ້ຍ ບໍ່ຊ່າງຊິເວົ້າ ຊິເວົ້າຫຍັງລະ ເມື່ອກີ້ລືມລະ ຊິເວົ້າຫຍັງລະລືມ. ຫັ້ນແຫຼະ ມັນຜູ້ຊາຍຝຣັ່ງຄືກັນ ຮັກລູກຮັກຄອບຄົວຄືກັນ ແຕ່ວ່າອັນນີ້ສາວຕິກມາເວົ້າ ເພາະວ່າຜົວສາວຕິກເປັນຝຣັ່ງ ແລ້ວສາວຕິກກໍເລີຍໃຊ້ຄຳວ່າຜົວຝຣັ່ງ ແຟນຝຣັ່ງ ເພາະວ່າຜົວຂອງສາວຕິກເປັນຝຣັ່ງຫັ້ນແຫຼະ. ແລ້ວກະປົກຄລິບ ບາງຄົນເບິ່ງແຕ່ປົກຄລິບອະ ເບິ່ງແຕ່ປົກຄລິບ ແລ້ວກໍມາຄອມເມັນ ຄອມເມັນຈັ່ງຊັ້ນຈັ່ງຊີ້ ແຕ່ສາວຕິກກໍພະຍາຍາມຕອບທຸກຄອມເມັນ ສົມມຸດຖ້າສາວຕິກມີເວລາ ແລ້ວສາວຕິກຮູ້ຫົວ ສາວຕິກແບບຟັງເບິ່ງ ອ່ານທຸກຄອມເມັນ ອ່ານທຸກຄອມເມັນ. ຖ້າເຮົາບໍ່ມີເວລາ ເຮົາກໍບໍ່ຕອບ ບໍ່ມີເວລາ ເຮົາກໍແຄ່ກົດໄລ ກົດຫົວໃຈ. ຖ້າເຮົາມີເວລາເຮົາກໍຕອບ ຈັ່ງຊີ້ນະ ເພາະວ່າແຕ່ຊ່ວງນີ້ມາທ່ຽວແລ້ວຢູ່ ເພາະສ່ວນຫຼາຍບໍ່ມີເວລາ. ແຊບໆ ໝາກມ່ວງແລ້ວກິນຢຸດບໍ່ໄດ້ທຸກຄົນ ແຕ່ກິນແລ້ວມັນຮູ້ສຶກວ່າມັນມີຢາໝາກມ່ວງນະທຸກຄົນ ມັນຮູ້ສຶກມັນອັນ ມັນອີ່ຫຍັງວະ ມັນແສບຄໍ ມັນຄືເປັນໄໝ້ຄໍຈັ່ງຊີ້ນະ. ຫັ້ນແຫຼະ ຖ້າຖາມວ່າຜົວອັນສາມີຝຣັ່ງດີບໍ່ ອັນນີ້ຜົວສາວຕິກນະ ດີ ດີຫຼາຍຢ່າງຫຼາຍແນວ ດີໝົດທຸກຢ່າງແຫຼະຜົວສາວຕິກ. ໂອ້ຍ ບໍ່ດີແຕ່ ບໍ່ດີຢ່າງດຽວກໍຄືສູບຢາຫຼາຍ ກັບອີ່ຫຍັງວະ ໃຈນ້ອຍກາຍ ໃຈນ້ອຍພິລຶກພິໂລ. ບາງເມຍເວົ້າໜ້ອຍໜຶ່ງແດ່ ໂອ້ຍ ຖ້າຖືກອັນຄຳເພິ່ນແລ້ວຄຽດ ໃຈນ້ອຍກາຍ ກໍເພາະວ່າໃຈນ້ອຍ ເພາະເຂົາຮັກເຮົາທຸກຄົນ ເພາະເຂົາສົນໃຈ ເຂົາໃສ່ໃຈເຮົາ. ອັນນີ້ພຸ້ນນະ ຄິດໂພຊິທີບ ຫັ້ນແຫຼະ ຄິດເຂົາໃຈນ້ອຍ ເພາະເຂົາຮັກ ເຂົາໃສ່ໃຈເຮົາ. ກໍຄືແທ້ຜົວສາວຕິກ ຄຳບາງຄຳທີ່ຄົນອື່ນເວົ້າສະບາຍໆ ແຕ່ວ່າຖ້າອອກຈາກປາກສາວຕິກແລ້ວຄຽດເດີ ເປັນແນວນັ້ນ ເວົ້າຂວັນຜົວ. ຮ້າຍກັນບໍ່ ຜິດກັນບໍ່ ຜິດ ຜິດຕະຫຼອດ ຢູ່ນຳກັນຊິຮອດ 10 ປີແລ້ວເດ້ ໃຜຊິວ່າບໍ່ຜິດກັນ ຜິດກັນຕະຫຼອດທຸກຄົນເອີຍ. ແຕ່ຜິດກັນຄືວ່າແຫຼະ ເຮົາຜິດກັນຫຼາຍເທົ່າໃດ ເຮົາກໍແຮ່ງຮັກກັນຫຼາຍເທົ່ານັ້ນ. ຜິດກັນ ຜິດກັນຊຸມື້ ບໍ່ມີຫຍັງ ມີແຕ່ເລື່ອງລູກຊຸມື້ນະ. ກໍຍັງຊິຊອກເວລາລະ ຢາກຊອກເວລາໄປອັນ ໄປພັກຜ່ອນສອງຄົນນຳກັນຈັ່ງຊີ້ນະ ແຕ່ວ່າຊຸມື້ນີ້ລູກຍັງນ້ອຍ ກະປ່ອຍລູກບໍ່ໄດ້ ບໍ່ກ້າປ່ອຍລູກ. ຖ້າລູກໃຫຍ່ແລ້ວ ໜຶ່ງກໍໂອເຄ ໄປຝາກອັນແມ່ຍ່າໄວ້ຈັກສອງສາມມື້ຊີ້ ໜຶ່ງອາທິດຊີ້. ແຕ່ຊຸມື້ລູກນ້ອຍກໍລະຢ້ານແມ່ຍ່າ ເພາະຜູ້ແມ່ຍ່າກໍແກ່ເນາະ ແກ່ລະເມື່ອຍ ບໍ່ຢາກເອົາໄປກວນເຂົາຫຼາຍ. ຄືວ່າສັງຄົມຝຣັ່ງບໍ່ຄືຢູ່ບ້ານເຮົາ ຖ້າຢູ່ບ້ານເຮົາໂອເຄ ຝາກພໍ່ເຖົ້າແມ່ເຖົ້າສະບາຍ ແຕ່ສັງຄົມຝຣັ່ງເຂົານັ້ນມັນຢູ່ໃຜຢູ່ມັນ. ໄປລະ ຄລິບນີ້ມາຟອຍຊື່ໆເນາະ. ຫັ້ນແຫຼະທຸກຄົນ ຜົວຝຣັ່ງດີບໍ່? ດີ ສຳລັບຜົວຂອງສາວຕິກເອງນະ ຄົນອື່ນບໍ່ຮູ້.